ນະ ເຫັດປວກໄກ່ນ້ອຍ ປວກໃຫຍ່ ມີເຫັນເລີຍ ເຫັນຢູ່ໄດ໋ ເຫັດປວກ ອັນ ປວກຫຍັງເກາະ ປວກຕາບ ແຕ່ເນົ່າ ບໍ່ໄດ້ມັນຈ່ອຍ ໄປບໍ່ທັນ. ເອົ້າ ກິນເຫັດດິນນີ້ກະແຊບຄືກັນລະ. ສະບາຍດີພີ່ນ້ອງ ຢູ່ກັບຊ່ອງກິນທ່ຽວໄປກັບສາວລາວ. ມາ ແກງ ບໍ່ພາດ ແກງໃສ່ຜັກຕິ້ວ ຂອງມັນແຊບເນາະ. ເນຍ ເຫັດປວກໄກ່ນ້ອຍກະໄດ້ເທົ່ານີ້ລະ ຊິແກງໃສ່ກັນເລີຍ ໄດ້ໜ້ອຍໜຶ່ງ. ນີ້ ກະຍັງບໍ່ທັນອອກເບິດເນາະ ດຽວຈັ່ງໄປເບິ່ງ. ເຫັດນີ້ກະເອົາອອກແລ້ວໄດ໋ນີ້ ອັນເລືອກໄວ້ແດ່ແລ້ວ ບໍ່ທັນ ບັກຫຼາຍ. ອັນສາວພຽວຊິແກງເຫັດຖ່ານ ແລ້ວເຫັດຄົກ ເຫັດໄຂ່ ແລ້ວກະເຫັດອັນນາງົວ ກະເຫັດນ້ຳແປ້ງເນາະ ຊິແກງພວກນີ້. ເຫັດອັນຫາດກັບເຫັດອັນ ເຫັດຂ່ານະ ສາວພຽວເລືອກເອົາໄວ້ວ່າຊິອັນໄວ້ຈ້ຳແຈ່ວສົ້ມ ແລ້ວກະຍັງມີຢູ່ໃນນີ້ປົນຢູ່ ເຫັດອັນ ເຫັດຂ່ານະ. ມາ ອັນນີ້ກະຊິຕຳເຄື່ອງແກງ ອັນນີ້ແບບໃຊ້ວິທີເກົ່າເນາະ ລວກກ່ອນແລ້ວມາລ້າງ ມັນຈັ່ງລ້າງງ່າຍຫັ້ນນະ ແລ້ວກະບໍ່ເປືອງນ້ຳ. ຕຳໝາກເຜັດໃສ່ເນາະພີ່ນ້ອງ ອັນນີ້ກະນັ້ນແຫຼະ ຕ້ອງແກງເທົ່ານັ້ນທີ່ໂປດປານ. ມັນບໍ່ໄດ້ເຫັດໄຂ່ເດ້ ກະເລີຍບໍ່ໄດ້ປົ່ນເນາະ ເຫັດໄຂ່ກະເຫຼືອແຕ່ຂາໄວ້ດູຕາງໜ້າ ກະຈະຕັດປະມານ 20 ດອກ ກະເລີຍເຫັດໄຂ່ໂພນນັ້ນນະ ອະລັງການແທ້ເດີ. ດອກໃຫຍ່ແທ້ໃຫຍ່ວ່າ ສະເພາະແຫຼະ ສາວພຽວເຫັນຢູ່ໃນກະຄຸລາວພະເວີຢູ່ ໄດ້ເຫັດໄຂ່ອັນຮຽນສອງດອກກະບໍ່ພໍຊິປົ່ນດອກ. ເອົ້າ ກະເລີຍແກງນີ້ແຫຼະເຮົາ. ໃສ່ໝາກເຜັດລົງໄປ ນີ້ໝາກເຜັດອັນຫຼໍ່ບໍ່ ໂອ້ຍ ແດງຈ້າຍວາຍ. ບໍ່ຕ້ອງຕົກໃຈເດີພີ່ນ້ອງ ໝາກເຜັດອັນນີ້ ໝາກເຜັດຈິນດາ ມັນແດງ ແຕ່ມັນບໍ່ໄດ້ເຜັດເທົ່າອັນໝາກເຜັດອັນກະຫຼ່ຽງ ເຜັດກະຫຼ່ຽງເຜັດກວ່າ. ຈິນດານີ້ແດງຊື່ໆ ເຮັດໃຫ້ແບບຂູ່ໃຫ້ຢ້ານຊື່ໆ ແຕ່ບໍ່ເຜັດ. ໂອ້ຍ ໃສ່ແປ້ງນົວ ແລ້ວກໍປາແດກ ງ່າຍໆ ຕາມສະໄຕບ້ານເຮົາພີ່ນ້ອງ ແກງເຫັດແກງຫອມນີ້ກະຫຍັງມາກມາຍດອກພີ່ນ້ອງ. ໃສ່ປາແດກດິບນຳ ຈັ່ງຫອມ. ຕອງໃສ່ກ່ອນ. ເດ້ບາດນີ້ນະ ເຫັດປວກໄກ່ນ້ອຍ ປວກໃຫຍ່ ມີເຫັນເລີຍ ເຫັນຢູ່ໄດ໋ ເຫັດປວກອັນ ປວກຫຍັງເກາະ ປວກຕາບ ແຕ່ເນົ່າ ບໍ່ໄດ້ມັນຈ່ອຍ ໄປບໍ່ທັນ. ເອົ້າ ກິນເຫັດດິນນີ້ກະແຊບຄືກັນລະ. ຖ່ານກະກຳລັງອອກພີ່ນ້ອງ ໄປເບິ່ງອີກກ່ອນ ເພື່ອມັນຍັງບໍ່ທັນໄດ້ພົ້ນດິນ. ແກງມັນຫຼາຍນະ ແບ່ງແມ່ເຖົ້າຂ້າງເຮືອນນຳ ເຖົ້າເຂົາຢາກ. ເອົາພີ່ນ້ອງ ອັນຜັກຕິ້ວ ຜັກຕິ້ວກະບໍ່ຄ່ອຍມີຍອດອ່ອນ ແກ່ຢູ່ ແຕ່ກະໄດ້ຢູ່ດອກ ເພາະວ່າມັນສົ້ມເນາະ ປົ່ງນຳບໍ່ທັນ ຜັກຕິ້ວກະໄດ້. ອັນ ມັນບໍ່ຄ່ອຍສົ້ມແຮງເທົ່າໃບມະຂາມ ຜັກຕິ້ວມັນກະເລີຍແຊບ ເວລາໃສ່ແກງເຫັດນີ້ນະ. ແຕ່ພຽວມັກຜັກຕິ້ວນີ້ມາກກວ່າເດ້ ໃບມະຂາມນະ ສົ້ມແບບສົ້ມແຮງໂພດ. ຜັກຕິ້ວມັນຍັງມີແບບຄວາມສົ້ມແບບບໍ່ແຮງຫັ້ນນະ ເວລາເຮົາແບບແກງ ເຮົາກະກິນໃບມັນໄປນຳເລີຍ ໄດ້ເລີຍ. ຕູນ ເອົາລະບໍ ຕ້ອມຈີກຈັກໜ້ອຍ ໄວ້ແກ່ກະດອກ. ຜັກອີ່ຕູ່ອັນນີ້ເນາະພີ່ນ້ອງ ເກັບເຫັດກໍໄປນຳຫຼັງເພິ່ນ ເຂົາລະໄປແຕ່ຕີ 5 ຕີ 6 ພຸ້ນ. ຂ້ອຍລະໄປລະເຂົາອອກມາແລ້ວ ກໍຍັງໄດ້ຄືເກົ່າເດ້ລະ. ນີ້ລະເຂົາວ່າເຫັດໃຜເຫັດມັນເນາະ. ຂ້ອຍໄປຂ້ອຍກໍໄດ້ ເຈົ້າໄປເຈົ້າກໍໄດ້ ເຫັດໃຜເຫັດມັນ ຂອງໃຜຂອງມັນ. ເພິ່ນລະສອນພໍ່ໃຫຍ່ອັນນັ້ນ ມັນມີຫຼາຍໂຄກເດ້ພີ່ນ້ອງ ມີຫຼາຍໂຄກ ອາຈອກແອກແຈກໄດ໋ ມັນບໍ່ໄດ້ມີແຄ່ໂຄກດຽວ ແຕ່ບາງໂຄກກະເຫັດກະ ແຕ່ລະຊະນິດກໍອອກບໍ່ຄືກັນອີກ ມັນຈະອອກອັນແຕກຕ່າງກັນໄປນະ ແລ້ວກະບາງໂຄກກໍອອກ ບາງໂຄກກໍບໍ່ອອກອີກໄດ໋. ເຫັນລາວຂີ່ກາຍເຕັມກະຕ່າ ອັນແນມເບິ່ງແລ້ວບໍ່ມີແຕ່ເຫັດ ອັນເຫັດນ້ຳໝາກຫັ້ນນະ ເຫັດອັນກໍເຫັດນາແລຫັ້ນນະ. ເອົ້າ ບັດຂ້ອຍຄືໄດ້ເຫັດອັນນີ້ ມັນຄົນລະຢ່າງກັນ. ໄປອັນໂຄກໜຶ່ງກໍໄດ້ເຫັດອັນໜຶ່ງ ໄປໂຄກໜຶ່ງກໍໄດ້ເຫັດອັນໜຶ່ງ ແປກປະຫຼາດ. ທັງໆທີ່ໂຄກໃກ້ໆກັນເດ້ພີ່ນ້ອງ ອອກບໍ່ຄືກັນ ເຫັດກໍໄດ້ ເຫັນບໍ່? ຍາຍນັ້ນໄປລາວກໍໄດ້ເຫັດໄຂ່ ຂ້ອຍໄປກໍໄດ້ເຫັດນາງົວ ອີຕານັ້ນໄປໄດ້ເຫັດອັນນ້ຳໝາກ ໄດ້ເຫັດອັນກໍໄປຊັ້ນ. ເອົ້າ. ມາພີ່ນ້ອງ ບັດນີ້ໃສ່ໃບຜັກຕິ້ວ ບັດນີ້ອັນແກງອັນດົນເຕີບລະ ຕິ້ວແລ້ວກໍໃສ່ນີ້ລະ ຜັກອີ່ຕູໄປເລີຍ. ເບິ່ງດູເປັນຕາແຊບສ່ຳໃດ ເຫັດນາງົວຫຼາຍໆ ດອກນ້ອຍໆນີ້ ໂອ້ ກຳລັງອອກບັກຫຼາຍ ໄດ້ໝູ່ບັກໃຫຍ່. ມື້ນີ້ໝານເຫັດນາງົວ ເຫັດນາງົວຫຼາຍແຮງ. ນ້ຳອອກເຈາະ. ສຸກແລ້ວ ສຸກແລ້ວ ໂອ້. ເບິ່ງອອກອາຍທວນໆ ເຫັດເຜາະກໍມີສອງສາມດອກ. ມາເດີ ມາເດີພີ່ນ້ອງ ເຫັດເຜາະກໍມີໄດ້ສາມດອກ ເຫັດເຜາະເບິດແລ້ວພີ່ນ້ອງເອີຍ. ເຫັດເຜາະຍັງອ່ອນຢູ່ ແຊບ ແຊບແທ້ເດ້. ເມນູນີ້ແມ່ນໃຜກໍມັກເນາະພີ່ນ້ອງ ເຫັດນີ້ ຍາດກັນວ່າຊັ້ນ ຜູ້ໃດກໍລະ ເຕັມປ່າ ຍາດ ວ່າເຫັດອອກແລ້ວ ໂອ້ຍ ໃຜກໍ ຜູ້ ຕື່ນແຕ່ດຶກ ບໍ່ໄດ້ສົນຫຍັງແລ້ວ ເຂົ້າປ່າ ຜູ້ເຂົ້າຜູ້ອອກຢູ່ ຍາດກັນຢູ່. ເຂົາເມື່ອເອົາທຶກໜອງ ເຮົາໄປນຳຫຼັງເຂົາກໍຍັງໄດ້ຢູ່ ແປກ. ປ່າກໍບໍ່ໄດ້ໃຫຍ່ເລີຍທີ່ຈະໄປຫາພີ່ນ້ອງ ເປັນປ່ານີ້ປ່ານັ້ນ ປ່າແບບຢ່າງລະນ້ອຍຫັ້ນນະ ປ່າບໍ່ໄດ້ໃຫຍ່ເປັນ ໂອ້ ເປັນຫຼາຍຮ້ອຍໄຮ່ ບໍ່ແມ່ນ. ປ່ານີ້ບໍ່ມີ ອອກໄປປ່ານັ້ນ ຈັ່ງຊັ້ນຫັ້ນນະ. ປ່າອັນນີ້ ປ່າບໍ່ຄ່ອຍໃຫຍ່. ແຊບເດ້ ແກງໃສ່ຜັກຕິ້ວ ຕິ້ວມັນສົ້ມບໍ່ແຫ້ງ ພໍດີແຊບ ສົ້ມພໍດີແຊບ. ເຫັດນ້ຳໝາກ ໂຕນີ້ ເຫັດນ້ຳໝາກ ເຫັດກ້ອນນະ ເວລາເກັບນະ ສີງາມໆແມ່ນບໍ່? ເວລາມາລວກນ້ຳ ສີອອກເບິດ ສີມັນຕົກ. ແກງສີອອກເບິດເລີຍ. ເຫັດຖ່ານກໍກຳລັງອອກ. ເຫັດຫຼາຍຢ່າງອອກແລ້ວນີ້. ເຫັດປວກຈັກໄປໃສພີ່ນ້ອງ ເພື່ອນມັນຫາບໍ່ເຫັນ ມີໜ້ອຍດຽວ ມັນດອກນ້ອຍເນາະ ມັນຍຸບລົງກໍຫາບໍ່ເຫັນລະ ບໍ່ມີເຫັດປວກ. ແຊບຫຼາຍ. ເຫັດຂ່າ ເຫັດຫ່ານ ໄວ້ຈ້ຳແຈ່ວສົ້ມ ໜຶ້ງຈ້ຳແຈ່ວສົ້ມ ກໍແຊບ. ອອກຂຸ່ນໆຈັກໜ້ອຍ. ແຊບຫຼາຍ. ມາ ພີ່ນ້ອງກິນນຳກັນ. ສຳລັບມື້ນີ້ຂໍຕົວລາໄປກ່ອນ, ພົບກັນໃໝ່ຄລິບໜ້າ. ສະບາຍດີ.